ມີຫຼາຍໆຄົນຖາມຈອຍວ່າ ຈອຍ ຈອຍຕັດຄລິບມັນ ຈອຍຕັດຢູ່ແອັບໃດ ສອນວິທີແດ່. ມື້ນີ້ເຮົາຊິມາບອກທຸກຄົນ ຄືມື້ນີ້ຈອຍຊິຕັດຢູ່ໃນຄລິບດຽວເດີ. ຈອຍຊິເອົາແບບວ່າຄລິບທີ່ຈອຍຖ່າຍມາຍາວໆ ຄືຄລິບໂຕນີ້ເລີຍ 1 ນາທີກັບ 44 ວິ ຈອຍຊິມາຕັດໃຫ້ມັນເຫຼືອພຽງ 10 ວິ ຫຼືວ່າ 10 ປາຍວິ ຈອຍເຮັດຈັ່ງໃດ ມາເບິ່ງກັນເລີຍທຸກຄົນ. ອັນນີ້ຈອຍກໍຄືໃຫ້ເບິ່ງແບບຫຍໍ້ໆຢູ່ໃນຄລິບເຮົາກ່ອນ ແລ້ວຕໍ່ມາແອັບທີ່ຈອຍຕັດ ຈອຍກໍຄືຈະຕັດຢູ່ໃນແອັບເຂັມຂັດເດີທຸກຄົນ ກໍຄືແຄັບຄັດອີ່ຫຍັງປະມານນີ້ແຫຼະນີ້. ແອັບໂຕນີ້ຈອຍກໍສາມາດກົດເຂົ້າມາໃນແອັບ ແລ້ວກໍກົດໄປທີ່ວິດີໂອອັນໃໝ່ອີ່ຫຍັງປະມານນີ້. ຫຼັງຈາກນັ້ນເຮົາກໍສາມາດເລືອກຄລິບທີ່ເຮົາຢາກໄດ້ ທີ່ເຮົາຈະຕັດ ເລືອກຄລິບໜຶ່ງມາ ແລ້ວກໍກົດເພີ່ມທາງລຸ່ມ ເອົາແຄ່ຄລິບດຽວເດີທີ່ຈອຍຈະຕັດໃຫ້ເບິ່ງເດີ. ກົດເພີ່ມເຂົ້າມາແລ້ວມັນກໍຄືຈະຂຶ້ນມາແບບນີ້ ແລ້ວຈະໃຫ້ເບິ່ງຄລິບວ່າມັນເປັນປະມານໃດ. ຄລິບທີ່ເຮົາມາທຸກຄົນກໍຄືຄລິບຍ່າງມາປະມານນີ້ເດີ. ສ່ວນຈອຍເອງກໍຄືຢາກໄດ້ແບບວ່າຕອນເຫັນອັນເຮົາເລີ່ມເຫັນເຮົາຍ່າງເລີຍ ຈອຍກໍຊິກົດເຂົ້າໄປໃນວິດີໂອ ແລ້ວເຮົາກໍສາມາດຫຍໍ້ເຂົ້າມາອີກເພີ່ມໃຫ້ມັນເອົາແຄ່ສັ້ນໆ ບ່ອນທີ່ເຮົາຍ່າງໄປ ແລ້ວກໍຍ່າງຂຶ້ນ ແລ້ວກໍກົດຢຸດ. ບ່ອນນີ້ເຮົາກໍຍ່າງຂຶ້ນແບບນີ້ ກົດຢຸດ ແລ້ວກໍກົດແບ່ງສາກເຂົ້າໄປທາງລ່າງ. ຕໍ່ມາເຮົາກໍປະໄວ້ເບິ່ງ ຄັນເຮົາຢາກໄດ້ແບບວ່າຄລິບສັ້ນໆເດີທຸກຄົນ ແລ້ວກໍເປັນມືອາຊີບທີ່ສຸດ. ຕໍ່ມາກໍຄືມາທາງນີ້ອີກ ເພາະວ່າຄລິບໂຕນີ້ຈອຍຖ່າຍແບບກວ່າຈະໄດ້ຄລິບໜຶ່ງ ເຮົາກໍໄດ້ແບບຍາວນີ້ ຈອຍກໍມາບ່ອນນີ້ກໍຈອຍຢຸດ ບ່ອນນີ້ບ່ອນທີ່ເຮົາຍ່າງກໍຍ່າງຂຶ້ນ ຈອຍກໍຕັດ. ຫຼັງຈາກນີ້ທາງທີ່ເຮົາບໍ່ເອົາ ກໍສາມາດລົບອອກໄດ້ເລີຍ. ແລ້ວຕໍ່ມາກໍຄືປ່ອຍມັນໄວ້ເບິ່ງເດີ ແບບນີ້ ນີ້ຂຶ້ນມາແບບນີ້ເລີຍທຸກຄົນ. ແລ້ວຕໍ່ມານີ້ເຮົາກໍມາເກັບຜັກກູດ ເກັບຜັກກູດ ແລ້ວກໍຄືຄລິບໂຕນີ້ມັນຄືຍາວແຮງເລີຍທຸກຄົນ. ມາເກັບຜັກກູດ ບາດນີ້ເຮົາກໍກົດຢຸດ ແລ້ວກໍກົດແບ່ງສາກອີກເທື່ອໜຶ່ງ ແລ້ວກໍປະມັນໄວ້ສັກພັກໜຶ່ງ ເບິ່ງວ່າຄລິບໂຕນີ້ມັນຍາວສ່ຳໃດ ມາຮອດບ່ອນໃດ. ທາງນີ້ເຮົາກໍຄື ໂຕໃດທີ່ເຮົາບໍ່ເອົາ ກໍສາມາດກົດແບ່ງສາກ ແລ້ວກໍກົດຖິ້ມທາງລຸ່ມໄດ້ທຸກຄົນ. ນີ້ມັນກາງເຄິ່ງທີ່ເຮົາບໍ່ເອົາ 23 ວິ ເຮົາກໍສາມາດກົດລົບອອກໄປໄດ້ເລີຍ. ແລ້ວຄລິບທີ່ເຮົາໄດ້ມາກໍຄືຈະປະມານນີ້ ແຕ່ວ່າຍັງບໍ່ນຽນພໍ ກໍສາມາດລົບເພີ່ມໄປອີກຈັກນິດໜຶ່ງ ຄືບ່ອນທີ່ເຮົາເດັດຜັກກູດບ່ອນແລກເລີຍ. ແລ້ວກໍຕໍ່ມາບ່ອນທີສອງ ບ່ອນທີສອງມັນກໍຄືຍັງບໍ່ນຽນ ເຮົາກໍສາມາດຫຍັບເຂົ້າມາອີກໜ້ອຍໜຶ່ງ ໃຫ້ມັນນຽນຈັກໜ້ອຍໜຶ່ງ ທຸກຄົນ. ກວ່າຊິໄດ້ຄລິບໜຶ່ງກໍຄືຈະປະມານນີ້ເດີ. ມັນກໍຄືນຽນເຂົ້າມາແລ້ວແນວນີ້ ສາມາດເຮົາກໍຄືໄດ້ມາແລ້ວສ່ຳນີ້. ເຮົາກໍຕໍ່ມາບ່ອນນີ້ ມັນກໍຍັງເຫຼືອທາງທ້າຍ 48 ວິ ຍາວແຮງ ເຮົາກໍຢາກຕັດອອກໃຫ້ມັນສັ້ນອີກເທື່ອໜຶ່ງ ເພາະວ່າອັນນີ້ເຮົາຍ່າງມາ ເຮົາອັນມາຕັ້ງຄລິບເດ້ທຸກຄົນ. ຈອຍຕັ້ງຂາກ້ອງນະ ຈອຍຕັ້ງກ້ອງ ແລ້ວຈອຍກໍຍ່າງໄປຍ່າງມາ ກວ່າຊິໄດ້ຄລິບໜຶ່ງກໍຊິປະມານນີ້ແຫຼະ ໃຊ້ເວລາດົນເຕີບ. ເພາະສະນັ້ນເຮົາກໍຄືຕ້ອງຕັດແບບນີ້. ມາບ່ອນນີ້ເຮົາກໍກົດແບ່ງສາກອີກເທື່ອໜຶ່ງ. ຫຼັງຈາກນັ້ນທາງທີ່ເຫຼືອບໍ່ເອົາ 16 ວິ ເຮົາກໍສາມາດກົດລົບໄດ້ເລີຍ. ຫຼັງຈາກນັ້ນຕໍ່ມາເຮົາກໍຄືເບິ່ງວ່າເປັນຈັ່ງໃດ. ນີ້ ອັນນີ້ກໍຄືເກັບຜັກກາດ ຜັກກູດມັນບໍ່ນຽນ ເຮົາກໍສາມາດຫຍັບເຂົ້າມາອີກເທື່ອໜຶ່ງ ແລ້ວກໍເຮັດຄລິບເກັບເລີຍແບບນີ້ ເດັດໆ ເອົາຕາມທີ່ເຮົາຕ້ອງການ. ອັນນີ້ຄືການຕັດຄລິບຂອງຈອຍເດີ. ຕໍ່ມາກໍຄືແບບວ່າທຸກຄົນ ແລ້ວບ່ອນນີ້ເຮົາກໍຄືບ່ອນເຮົາຊິເອົາຜັກໃສ່ຊາ ເບິ່ງມັນ ຄລິບມັນອາດຈະຍາວເກີນໄປ ມັນບໍ່ນັ້ນ ມັນບໍ່ນຽນແບບ ເຮົາກໍສາມາດເອົາແບບມຸມໃກ້ໆເທື່ອໜຶ່ງ ແລ້ວກໍກົດແບ່ງສາກ ແລ້ວໂຕທີ່ເຮົາບໍ່ເອົາກໍກົດລົບຖິ້ມ. ຕໍ່ມາເຮົາກໍໄດ້ບ່ອນນີ້ເດີ ແບບນີ້ ນີ້ ກໍໄດ້ມານຽນແຮງທຸກຄົນ ນຽນແລ້ວ. ແຕ່ວ່າກໍຍັງບໍ່ພໍ ເພາະວ່າຄລິບມັນຊ້າເກີນໄປ. ເພາະສະນັ້ນຈອຍກໍຕ້ອງເພີ່ມຄວາມໄວອີກເທື່ອໜຶ່ງ ໃຫ້ມັນໄວເພີ່ມຂຶ້ນມາ. ເຮົາກໍກົດເຂົ້າໄປໃນຄລິບເຮົາ ຫຼັງຈາກນັ້ນເຮົາກໍຊິໄປເຫັນທາງລຸ່ມ ມັນກໍຊິບອກວ່າຄວາມເລັວ ເຮົາກໍສາມາດກົດເຂົ້າໄປທີ່ຄວາມເລັວ. ຕໍ່ມາເຮົາກໍຢາກໄດ້ຄວາມໄວເທົ່າໃດ ເຮົາກໍສາມາດເພີ່ມເອົາໄດ້ເລີຍ. ສ່ວນຈອຍກໍໃສ່ອັນ 1.5 ເດີທຸກຄົນ ຄູນ 1.5 ຈອຍກໍຊິໄດ້ເຮັດແບບມັນໄວມາໜ້ອຍໜຶ່ງ ອັນ 1.5 ຈອຍໃຫ້ມັນໄວຂຶ້ນເພີ່ມຈັກໜ້ອຍໜຶ່ງ ໃຫ້ມັນເພີ່ມຄວາມນຽນຂອງເຮົາ. ຕອນນີ້ມັນກໍຄືວ່າມັນຍັງຢາກນຽນແຫຼະທຸກຄົນ ແຕ່ວ່າກໍເລີ່ມແບບວ່າມາແຕ່ລະຢ່າງ ຈອຍກໍໃສ່ 1.5 ໝົດເລີຍເດີ ທີ່ຈອຍໃສ່ໃຫ້ມັນໄວເດ້ ໃຫ້ມັນເປັນຄວາມນຽນ ເປັນມືອາຊີບອີກເທື່ອໜຶ່ງ ເວລາທີ່ຈອຍຕັດຄລິບ. ຈາກຄລິບທີ່ຈອຍຖ່າຍມາ ທຸກຄົນຮູ້ບໍ່ ຄລິບໂຕນີ້ 1 ນາທີກັບ 44 ວິ ຈອຍຕັດມາຍັງເຫຼືອພຽງ 18 ວິ. ຫຼັງຈາກນັ້ນຈອຍກໍກົດສົ່ງອອກໄດ້ເລີຍ ກົດສົ່ງອອກໄດ້ເລີຍ. ແລ້ວມັນຍັງບໍ່ພໍ ຈອຍຊິໃຫ້ມາເບິ່ງອີກເທື່ອໜຶ່ງວ່າມັນເປັນແບບວ່ານຽນສ່ຳໃດຢູ່ໃນວິດີໂອ. ເຂົ້າມາເບິ່ງກັນ. ຈາກຄລິບ 1 ນາທີ 44 ວິ ເອົາມາຍັງເຫຼືອ 18 ວິ ກົດເຂົ້າໄປຄລິບ 18 ວິຂອງເຮົາ ຊິໃຫ້ເບິ່ງຄວາມນຽນຂອງມັນວ່າມັນເປັນຈັ່ງໃດ. ແລ້ວຄລິບໂຕນີ້ຈອຍກໍໄດ້ຈົບແຄ່ນີ້ເດ້ທຸກຄົນ ຈອຍກໍຊິໃຫ້ເບິ່ງແບບສັ້ນໆແບບນີ້ ເບິ່ງກັນເລີຍ.